ສະບາຍດີ ເອັຟຊີ ໝົດທຸກຜູ້ທຸກຄົນ ມາພໍ້ກັບຊ່ອງບ່າວເອນ້ອຍແກ້ວວິໄຊອີກຄືເກົ່າເດີ ມື້ນີ້ເດີ. ມື້ນີ້ບ່າວເອນ້ອຍແກ້ວວິໄຊຊິໄດ້ໄປກິນງົວຮີດເຂົາເຈົ້າພີ່ນ້ອງ ເຂົາເຈົ້າມາຫາບ່າວເອໄປກິນງົວຮີດວ່າຊັ້ນ ເປັນງົວລ້າງເຮືອນພີ່ນ້ອງເອີຍ. ເພາະວ່າລູກຊາຍເພິ່ນນັ້ນປະກັບລູກສາວເຂົາ ແລ້ວກໍບັດນີ້ລູກໃພ້ເພິ່ນເລີຍກັບເມືອເຮືອນເຂົາເຈົ້າເອງ ແລ້ວກໍທາງນີ້ກໍໄດ້ມີແມ່ງົວໂຕຄວາຍເດ້ພີ່ນ້ອງເອີຍ ລ້າງເຮືອນ ເຂົາເອີ້ນວ່າຮີດຄອງສອງປະການບ້ານບ່າວເອແຫຼະ ໄດ້ເອົາງົວລ້າງເຮືອນ. ຖ້າເອັຟຊີເຮົານີ້ໄປຕິດຕາມເບິ່ງນຳກັນເດີພີ່ນ້ອງເດີ. ຖືວ່າອັນເພິ່ນນະ ລູກຊາຍເພິ່ນ ເພິ່ນກໍໄດ້ຂຶ້ນໃພ້ມາເຮືອນມາຊານ ບັດນີ້ລູກຊາຍເພິ່ນປະ ແລ້ວກໍລູກໃພ້ກໍກັບເມືອບ້ານເຂົາ ແລ້ວກໍທາງນີ້ກໍໄດ້ເຮັດຮີດເຮັດຄອງ ກໍບໍ່ເຮັດຜິດຜີຜິດສາງພີ່ນ້ອງ. ເອັຟຊີເຮົາທຸກຄົນ ຖ້າໄປຕິດຕາມເບິ່ງນຳກັນເດີ ມັນຊິເປັນແນວໃດມື້ນີ້ ກິນງົວຮີດພີ່ນ້ອງ. ແຕ່ວ່າບ່າວເອຢືນຖ້າໝູ່ຢູ່ນີ້ພີ່ນ້ອງເອີຍ ໝູ່ຍັງມານຳຫຼັງ. ອັນເຮືອນເພິ່ນກໍບໍ່ໄກດອກ ນີ້ ຂ້ອຍເຫັນຢູ່ ຂ້ອຍມາໝໍ້ຊິໃກ້ຮອດເຮືອນໝົດແລ້ວ. ດຽວນີ້ຍັງຖ້າໝູ່ ໝູ່ກຳລັງຍ່າງມາພຸ້ນພີ່ນ້ອງ. ບັດນີ້ບໍ່ເວົ້າຫຼາຍຢ່າຫ່າງເນາະ ເອັຟຊີເນາະ ໄປຕິດຕາມເບິ່ງນຳກັນເລີຍບັດນີ້. ໝູ່ມາຊິຮອດແລ້ວພີ່ນ້ອງ ໄປບັດນີ້. ເດ້ ໝູ່ ຢືນຖ້າໝູ່ ກຳລັງໝູ່ຍ່າງມາພີ່ນ້ອງ ເອັຟຊີທຸກຄົນເລີຍ ຊິໄປບ່ອນເຮືອນເຮັດຮີດພຸ້ນແຫຼະ. ໄປ ເອັຟຊີ ໄປ ໄປເບິ່ງໄປຊົມນຳກັນບາດນີ້. ເດ້ ມີທັງແນວໂຮມເພິ່ນນຳໜ້າພາທາງໄປ. ໄປຮອດເຮືອນຈັກໜ່ອຍ ໝໍ້ແຫຼະ ໝໍ້ຊິຮອດເຮືອນແຫຼະພີ່ນ້ອງ ເອັຟຊີທຸກຄົນເລີຍ. ມາກິນຮີດກະໄດ້ອັນນັ້ນເດ້ພີ່ນ້ອງເອີຍ ໄດ້ຖືຕິບເຂົ້າໃຜມັນ ໃຜມັນມາ. ແຕ່ວ່າເພິ່ນກໍມີໃຫ້ຢູ່ ເຂົ້າກໍດີ ແຕ່ວ່າຮີດມັນໄດ້ພາຍເອົາເຂົ້າເອງມານຳ. ເດ້ ຮອດເຮືອນເພິ່ນເລີຍພີ່ນ້ອງ ເດ້ ນີ້ເຫັນບໍ່ ເອັຟຊີ ນີ້ຮອດເຮືອນເພິ່ນເລີຍເດີ. ກຳລັງບ່າວເອຊິເຂົ້າປະຕູເຮືອນເພິ່ນ. ນີ້ເຮືອນເພິ່ນ ຮອດເຮືອນບ່ອນເຮັດຮີດແລ້ວພີ່ນ້ອງ ເອັຟຊີທຸກຄົນເອີຍ. ແນວໂຮມເລີຍຂຶ້ນກ່ອນ ຂຶ້ນໄປເປັນຂັ້ນເປັນຂັ້ນເປັນຕອນນັ້ນລະ ໄປ. ເດ້ ບ່ອນເພິ່ນແຕ່ງຢູ່ຄົວກິນເດ້ພີ່ນ້ອງເອີຍ ແຖວນັ້ນ ໃຜເຄີຍເຮັດຢູ່ເຮັດກິນ. ນັ້ນແຫຼະ ຍັງເຮັດລືມເລີຍ ໄປ ບາດນີ້ບ່າວເອກໍຂຶ້ນເທິງເຮືອນກ່ອນເດີ ເອັຟຊີທຸກຄົນ. ບາດນີ້ຮອດເຮືອນເພິ່ນແລ້ວນະ ເອັຟຊີທຸກຄົນເລີຍ. ຂໍອະນຸຍາດບາດຄຳເດີ ຂໍຖ່າຍພາບບັນຍາກາດຈັກໜ່ອຍ. ເດ້ ກະມີແຕ່ເຖົ້າແຕ່ແກ່ນັ່ງຢູ່ນີ້ແຫຼະ ເປັນລະບຽບຮຽບຮ້ອຍ. ຖ້າເພິ່ນຈັດແຈງມາຈັກໜ່ອຍ ກຳລັງແມ່ຄົວເພິ່ນແຕ່ງຢູ່ຄົວກິນຢູ່ທາງລຸ່ມພຸ້ນແຫຼະພີ່ນ້ອງເອີຍ. ຢູ່ບ້ານບ່າວເອແຫຼະ ກິນຮີດຄອງສອງປະການແບບນີ້ ໄດ້ໃພ້ໄດ໋ ແລ້ວກໍໃພ້ເຄີຍເນາະອ້າຍເນາະ. ບ້ານເຮົາທຸກໆບ່ອນແຫຼະເນາະ ຖ້າມາເຮັດແບບນີ້ແຫຼະ ມີແຕ່ໃພ້ແຫຼະເປັນຫຼັກ ເຄີຍ ພວກລຸງພວກຕາກໍນັ່ງຢູ່ເທິງຄືແບບນີ້ແຫຼະພີ່ນ້ອງເອີຍນີ້. ໃຫ້ເອັຟຊີຖ້າຕິດຕາມໄປເບິ່ງນຳກັນເດີ ຈັກໜ່ອຍເດີ ເອັຟຊີທຸກຄົນ. ພີ່ນ້ອງມາຫາ ມາເຫັນບໍ່? ພົບກັນຢູ່ບໍ່? ເຫັນ ກໍຖາມ ນີ້ແຫຼະ ເອັຟຊີທຸກຄົນເອີຍ ກຳລັງອັນເພິ່ນແຕ່ງຢູ່ຄົວກິນຢູ່ ນີ້ແຫຼະ ເຖົ້າແກ່ບ້ານເມືອງພາຍໃນນາຄຳໃຕ້ເຮົາກໍມານັ່ງເປັນປະມຸກຢູ່ນີ້ລະ. ນີ້ ຜູ້ທາງນັ້ນເປັນເອື້ອຍລ້ຽງ ເອື້ອຍລ້ຽງກໍເອື້ອຍລ້ຽງເຖົ້າແກ່ໄດ໋ ເພິ່ນກໍດີ ຖືວ່າເປັນພູດຂອງອັນເຖົ້າແກ່ເນາະ. ເຖົ້າແກ່ກໍໄດ້ເຮັດກິນຢູ່ນີ້ ເຮັດກິນນຳກັນ ແລ້ວກໍບັດແລ້ວກໍແຕ່ງອອກພ້ອມກັບຂອງໄທເຮືອນເນາະ. ອັນນີ້ກໍເຈົ້າພາບເດີ ນີ້ເດີ ນີ້. ສະບາຍດີ ເອັຟຊີ ນະ ເຈົ້າພາບ. ສະບາຍດີ ສະບາຍດີ. ໄດ້ເປັນນ້ອງຊາຍຂອງອັນຍາຍແຍ້ມເພິ່ນ. ເດ້ ນີ້ ກໍຕ້ອງໄດ້ກິນຮີດກິນຄອງ ອັນກິນມື້ນີ້ແຫຼະ ໄດ້ມື້ນີ້ ຖືວ່າເຮົາເອົາໃພ້ມາເຮືອນເນາະ ເອົາໃພ້ມາເຮືອນແລ້ວ ບາດນີ້ແຫຼະ ຫຼານເຮົາ ຫຼືວ່ານ້ອງເຮົາປະເນາະ ປະແລ້ວກໍໄດ້ລ້າງແຫຼະເນາະ ຮີດຄອງສຳປະການບ້ານເຮົາ ຄັນບໍ່ລ້າງກໍຜິດຮີດຜິດຄອງເນາະ. ໂດຍ ແມ່ນແຫຼະ ແມ່ນໆໆໆ ນີ້ແຫຼະ ນີ້ເດີ FC ເດີ ເຈົ້າພາບກໍໂສດໄດ້ແຫຼະ ກັບ FC ເຮົາອັນຕ້ອງການກໍທັກເຂົ້າມາທາງເຟສບ່າວແອນ້ອຍ ແກ້ວວິໄສກໍໄດ້ເດີ ເພິ່ນກໍຫາຢາກສ້າງຄອບຄົວຢູ່ນີ້ໄດ໋. ຍັງບໍ່ທັນມີນີ້. ຢາກສ້າງຄອບຄົວຢູ່ບໍ່? ວ່າຢາກສ້າງແລ້ວເວົ້າ ຫາກຍັງບໍ່ ຍັງບໍ່ທັນມີ ສາຍແນນບໍ່ທັນປົງ. ສາຍແນນຍັງບໍ່ທັນປົງເດີ. ຈັກຕອນໃດເນາະ ສາຍແນນຊິປົງ. ນີ້ກໍໂສດເດ້ພີ່ນ້ອງເອີຍ ນີ້ໂສດຕໍ່ໂສດຢູ່ນຳກັນນີ້ນະ ນີ້ ນີ້ກໍໂສດອີກໄດ໋ນີ້ ນີ້ກໍຕ້ອງການຢູ່ບໍ່? ຕ້ອງການ. ນີ້ FC ສອງຄົນນະຢູ່ນີ້ນະ ໂສດໆ ຈິງໆ. ຖ້າວ່າຕ້ອງການໃນສອງຄົນນີ້ເລືອກເອົາ ແຕ່ວ່າມີແຕ່ຜູ້ໂສດໝົດ. ໂສດໝົດ. ໂດຍ ໂສດຄືຫຍັງ ຄືວ່າທາງອັນແມ່ເຈົ້າເຮືອນເຮົານັ້ນໄດ້ເສຍຊີວິດໄປເນາະ ກະຈົບໝົດທັງສອງນີ້ ກະຖືວ່າກະຍັງບໍ່ມີ ຍັງບໍ່ໄດ້ສ້າງຄູ່ຮັກຫຍັງ. ດຽວນີ້ເພິ່ນກຳລັງຫາອັນຄູ່ຮັກຄູ່ແພງເພິ່ນມາຢູ່ນີ້ ນີ້ ຫາຊອກຢູ່ເລີຍ. ໂດຍ ກະຄືຢາກໄດ້ແຫຼະເນາະ. ຈັກປີແລ້ວອັນເພິ່ນໜີຈາກເຮົາ? 3 ປີປາຍແລ້ວ. 3 ປີປາຍ. ອັນຄືນ້ອງເຂີຍນີ້ຫັ້ນ ນຳຫຼັງເພິ່ນເດ້ເນາະ. ໂອ້ ນຳຫຼັງເພິ່ນແລ້ວນີ້ ຍັງບໍ່ເຖິງປີ. ຍັງບໍ່ເຖິງປີຊ້ຳເນາະ. ເດືອນ 11 ນີ້ແຫຼະ. ໂດຍ ແມ່ນແຫຼະ. ພຸ້ນແຫຼະ ຖ້າສາຍແນນເຮົາປົງມາ ມັນຫາກຊິໄດ້ດອກ ກະຊິໄດ້ງ່າຍດອກ ໃຄດອກ. ຄຳອັນ FC ເຮົາໂສດເນາະ ຜູ້ສາວທາງ FC ເຮົາໂສດ ກະທັກເຂົ້າມາທາງເຟສບ່າວແອກໍໄດ້ເດີ. ນີ້ເພິ່ນນີ້ຫາປາກະເກັ່ງ. ເກັ່ງໆ ຢາກໄດ້ຜູ້ຂາຍປາຢູ່. ເພິ່ນຫາຜູ້ມາຂາຍປາໃຫ້ເພິ່ນ ແຕ່ລະມື້ເພິ່ນໄປເອົາປາເທື່ອລະກະທັງ ພີ່ນ້ອງເອີຍ. ເພິ່ນເປັນຄົນດຸໝັ່ນຂະຫຍັນພຽນເດ້ເພິ່ນນີ້. ວານນີ້ໄດ້ຜູ້ຖັງປາຍ ຖັງສີນະ. ອັນໄປຈັກຄົນມື້ວານນີ້? ສາມຄົນ. ສາມຄົນ ຜູ້ຖັງປາຍ ໄດ້ຜູ້ຖັງປາຍ. ບໍ່ປາຍໃຫຍ່. ອັນ ໄປຫາໄກອີກແລ້ວ ຜູ້ຂາຍປານະ. ໃສ ໃສ ນີ້ເດ້. ມັນກະເປັນອັນນັ້ນ ຍາດຕິພີ່ນ້ອງເອງເນາະ ກະຄົນບໍ່ໄດ້ໄກ ເຈົ້າກະຊ່າງເວົ້າແນວນັ້ນບາດນີ້. ຄົນເຂົາ ແລ້ວຈັ່ງໄປເວົ້າໃສ່ບາດນີ້. ເພິ່ນຈະຫາຜູ້ຂາຍປາຊ່ວຍຢູ່ນະດຽວນີ້. ໂດຍ ແມ່ນແຫຼະ. ເດີ ຊິເດີ ຂີ້ໄລ່ງາມກະເບິ່ງເອົານີ້ແຫຼະນີ້ນະ. ເພິ່ນນະເປັນເຈົ້າພາບຢູ່ນີ້ແຫຼະ ເປັນລຳຊາຍ ເປັນນ້ອງຂອງອັນນາຍແຍ້ມເນາະ. ນ້ອງຊາຍເພິ່ນ ແລະເພິ່ນກະໂສດ ຕອນນີ້ຫາເມຍເພິ່ນກະໄດ້ເສຍສະຫຼະໄປ ເພິ່ນກະຍັງບໍ່ໄດ້ສ້າງຄອບສ້າງຄົວ ແຕ່ເພິ່ນກະຍັງຊອກຫາຢູ່ ຄືວ່າລະສາຍແນນບໍ່ທັນປົງ. ໂດຍ ເອົາ ກະບໍ່ວ່າກັນ ຄ່ອຍຫາໄປໃນບາງເທື່ອ FC ເຮົາມີຜູ້ໂສດກະທັກເຂົ້າມາໄດ້ເດີ ມາໃສ່ເຟສບ່າວແອນີ້ລະ ມາໃສ່ ຕ້ອນຮັບສະເໝີເລີຍ. ໂດຍ ກະຊິຖາມພວກເພິ່ນໃຫ້ເນາະ ຄັນ FC ເຮົາອັນມັກວ່າສົນອົກສົນໃຈກັບເພິ່ນກະແຊັດເຂົ້າມາໄດ້ເດີພີ່ນ້ອງເດີ. ໂດຍ ນີ້ທັງສອງນີ້ໂສດນີ້ FC ເຮົາຊິຕ້ອງການຜູ້ນີ້ບໍ່ເນາະ ນີ້ຜູ້ນີ້ ຫຼືວ່າຊິຕ້ອງການອັນຜູ້ນີ້ ອັນນີ້ເປັນນ້ອງເຂີຍ ອັນນີ້ໝູ່ເດ້ນີ້ໄດ໋ ບໍ່ແມ່ນນ້ອງເຂີຍເດ້ນີ້ ໝູ່ ອັນຜູ້ນີ້ນັ້ນ ອັນນີ້ຖືວ່ານ້ອງເຂີຍເດີ FC ເດີ. ຄຳ ອັນນີ້ມັນບໍ່ຄືກັນນີ້ ບໍ່ ຢາກຖາມ ອັນ ແຕ່ອັນກັບເພິ່ນນີ້ ກັບນ້ອງເຂີຍນີ້ ແຕ່ເມຍເພິ່ນບໍ່ທັນໄດ້ສິ້ນສຸດ ແຕ່ຍັງບໍ່ໄດ້ຄອບເພິ່ນເຂົ້າເປັນລຳຊາຍເຮົານະ ເອີ້ນຫຍັງ ອັນນີ້ເອີ້ນລຸງບໍ່? ລຸງແຫຼະເນາະ ເອີ້ນນີ້ແມ່ນແຫຼະ. ໂດຍ ຖືວ່າຜູ້ນີ້ຫັ້ນນ້ອງເຂີຍ ຜູ້ນີ້ເປັນລຸງ ຫາກດຽວນີ້ຫັ້ນເມຍເພິ່ນສະຫຼະຊີວິດໄປແລ້ວ ກະຖືວ່າເອົາເປັນລຳຊາຍຄວາຍເຖິກເນາະ. ເປັນອັນຜູ້ທີ່ ແລ່ນວຽກນຳກັນ ແລ່ນວຽກແລ່ນການເນາະ ແມ່ນແຫຼະ. ໂດຍ ແມ່ນແຫຼະ ແຕ່ເພິ່ນກະບໍ່ໄດ້ກັບລາວເຕົ້າຄືນເມືອບ້ານເພິ່ນ ເພິ່ນຫັ້ນຢູ່ໄກເດ້ ບ້ານເພິ່ນນີ້ຢູ່ພຸ້ນແຫຼະ ປາກເຊບໍ່? ເມືອງຫຍັງ? ເມືອງປາກເຊຄືເກົ່າ. ໂພນທອງ. ເມືອງໂພນທອງ ແຂວງຈຳປາສັກ. ທາງໃຕ້ເດ້ ທາງໃຕ້ເດ້. ຄົນທາງໃຕ້ເດີພີ່ນ້ອງເດີນີ້. ໂດຍ ບັດນີ້ກະຊິຮັບອັນນີ້ນຳເພິ່ນກ່ອນ. ຂໍໂທດຂໍອະໄພເດີ FC ໝົດທຸກຄົນເດີ ຖ້າເວົ້າຜິດພາດປະການໃດກະດີ ແຕ່ວ່າສຽງຢາກລົບກວນຈັກໜ່ອຍ ມັນຫຼາຍຄົນພີ່ນ້ອງ. ເດ້ ໃນເສື້ອແດງໆນີ້ແຫຼະ ເຈົ້າພາບເພິ່ນກະດີນີ້ ເຈົ້າພາບຕົວຈິງແຫຼະ. ອັນເຈ້ແຍ້ມເນາະ ເປັນຄົນເຈົ້າພາບໄທເຮືອນນະ ເພິ່ນນີ້ ສົມແດງຂ້ອຍລອຍຢູ່ນີ້ ເຫັນບໍ່? ນັ່ງຂ້າງເພິ່ນນີ້ແມ່ນນ້ອງສາວເພິ່ນນີ້ ຫົວຍິ້ມເປີ້ຍໆຢູ່ ຍາມແມ່ບ້ານຂຽນນີ້. ສະບາຍດີ ເອັຟຊີ ນີ້ ຍາມແມ່ບ້ານ. ໂດຍ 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 ກໍນັ່ງປີໜ້າມາໃສ່ຈົບເຈືອນີ້ແມ່ ນີ້ແຫຼະ. ໂດຍ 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 ນີ້ເດີ ອັນຍາມແມ່ບ້ານຂຽນນີ້ເປັນອັນນ້ອງສາວເພິ່ນ ແຕ່ວ່ານາແຍ້ມເພິ່ນນັ້ນນະເປັນເອື້ອຍເດ້ ເພິ່ນກໍນັ່ງຢູ່ໃນເຈົ້າພາບເພິ່ນເສື້ອແດງໆນີ້. ນີ້ກຳລັງກະກຽມພາເຂົ້າມາເດີ ເອັຟຊີ ທຸກຄົນເດີ ນີ້ກຳລັງເພິ່ນແຕ່ງພາເຂົ້າມາ ຖືວ່າຮັບປະທານອາຫານແລ້ວກະກິນເຂົ້າອີ່ມແລ້ວ ແລ້ວກະຊິໄດ້ອຳລາພາຈາກເພິ່ນເມືອເຮືອນເມືອຊານໃຜມັນບາດນີ້. ຕອນນີ້ກຳລັງຊິຮັບປະທານອາຫານພີ່ນ້ອງເດ້ ພາເຂົ້າເພິ່ນຢາຍມາແລ້ວພີ່ນ້ອງນີ້. ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພເດີ ເອັຟຊີ ທຸກຄົນເດີ. ນີ້ ເພິ່ນກຳລັງຈັດແຈງພາເຂົ້າມາ ຕອນນີ້ມາເດີ ເອັຟຊີ ທຸກຄົນເຮົາ ມາຮັບປະທານອາຫານນຳກັນ. ນີ້ແຫຼະ ຮີດຄອງສອງປະການບ້ານບ່າວແອນີ້ ຖືວ່າ ອັນນີ້ກິນງົວຮີດລ້າງເຮືອນພີ່ນ້ອງ. ເຮົາກໍໄດ້ແຕ່ງໄພ້ມາເຮືອນມາຊານແລ້ວເນາະ ບາດນີ້ເຂົາກໍໄດ້ປະໄດ້ຮ້າງກັນແລ້ວ ກໍໄພ້ນາງຫາງໄກ່ເຮົາກໍໄດ້ກັບລາວຕ່າວຄືນເມືອເຮືອນເມືອຊານ ເຂົາກໍທາງພີ້ກໍໄດ້ລ້າງເຮືອນເລີຍພີ່ນ້ອງເອີຍ. ນີ້ ນີ້ເດ້ນີ້ ພາເຂົ້າ ນີ້ ທາງນີ້ກໍເຖົ້າແກ່ນີ້. ມາເດີ ເອັຟຊີ ຢູ່ໃກ້ຢູ່ໄກ ຢູ່ໄທຢູ່ລາວກໍມາຮັບປະທານນຳກັນເດີ. ກຳລັງຮັບປະທານອາຫານ ກຳລັງເລີ່ມ. ບາດນີ້ ເອັຟຊີ ທຸກຄົນ ກະໃຫ້ຢູ່ດີມີແຮງໝົດທຸກຜູ້ທຸກຄົນເດີ. ເຈັບບໍ່ໃຫ້ໄດ້ ໄຂ້ບໍ່ໃຫ້ມີ ໃຫ້ມີແຕ່ຄວາມສຸກກາຍຄວາມສະບາຍໃຈ ໃຫ້ເງິນໄຫຼນອງ ທອງໄຫຼເຂົ້າໝົດທຸກຜູ້ທຸກຄົນເດີ. ບ່າວແອກໍຊິໄດ້ຮັບປະທານອາຫານນຳເພິ່ນກ່ອນບາດນີ້. ຈົບຊ່ຳນີ້ ຄລິບນີ້ກໍດີ. ຄລິບນີ້ກໍເປັນອຳລາພາຈາກກັນເມືອເຮືອນເມືອຊານແລ້ວເດີ ເອັຟຊີ ທຸກຄົນເດີ. ຕອນນີ້ກໍຖືວ່າຮັບປະທານອາຫານແລ້ວ ກໍໄດ້ອຳລາພາຈາກທັງເຈົ້າພາບເພິ່ນ ທັງລຳຊາຍຝ່າຍເຖິກເພິ່ນ ກໍທັງເຖົ້າທັງແກ່ ທັງບ້ານທັງເມືອງ ອຳນາດການປົກຄອງ ກໍຈະໄດ້ເມືອເຮືອນເມືອຊານແລ້ວບາດນີ້. ຖືວ່າຄລິບນີ້ເປັນຄລິບຕອນລາ ອຳລາພາຈາກກັນເດີ ເອັຟຊີ ທຸກຄົນເດີ. ນີ້ລະເດ້ ເຖົ້າແກ່ກໍເມືອນຳແລ້ວບາດນີ້ ຍັງແຕ່ບ່າວແອນ້ອຍຜູ້ດຽວຍັງບໍ່ທັນໄດ້ເມືອ ຊິເມືອນຳຫຼັງໝູ່ເດ້. ພໍ່ບ້ານສົມໝາຍກໍກຳລັງຊິລົງເຮືອນເມືອ ຍັງແຕ່ທະຫານແພງເພິ່ນ. ບາດນີ້ກໍຈົບເທົ່ານີ້ເດີ ເອັຟຊີ ທຸກຄົນເດີ. ຄລິບນີ້ຖ້າຕິດຕາມຄລິບໜ້າ.